ເຕັງອັນເຮົາແມ່ນນີ້ແລ້ວໂລດ. ຢ່າຫາຍໃຈ ຫາຍໃຈກໍຊິອອກມັນທຳໄມນະ. ຄວາມຂີ້ດຽດລະອາຍກັນຂຶ້ນໄປນັ້ນກໍຊ່ຳກັນແລ້ວ ຂຽດກະປາດງອຍຄອນຍາງພຸ້ນແຫຼະ. ຈັກຊິເວົ້າໄປສັງແຫຼະ ຊ່ຳຂຽດກະປາດງອຍແຄ່ຄອນຍາງ. ສອງສາມມື້ຄືນຫຼັງ. ໄປພຸ້ນ ບ້ານອັນນັ້ນພຸ້ນ. ບ້ານຫຍັງພໍ່ຕູ້? ບ້ານໜອງແສງ. ໂອ້ ຜູ້ສາວລຸ້ນໃຫຍ່ເດ້ເນາະພໍ່ຕູ້ເນາະ. ອວບໆບໍ່? ກໍບໍ່ແມ່ນໃຫຍ່ດອກ ອາຍຸລາວກໍ 20 ປາຍໜຶ່ງເດ້. ບໍ່? ມັນຮັກຄົນຕຸ້ຍ ຄົນອ້ວນ. ໄປມື້ນັ້ນບ່າວເພັດນ້ອຍນີ້ ບ່າວເພັດນ້ອຍນີ້ໄປນຳ ແລ້ວກໍບ່າວເຈືອດ. ໂດຍ. ໄປໃສ່ເຮືອນຜູ້ສາວ ຜູ້ສາວຢູ່ບ້ານໜອງແສງ. ແລ້ວກໍຜົວນັ້ນຕາຍຕົກກົກໄມ້. ບໍ່ໄດ້ຕາຍເຈັບຕາຍໄຂ້ດອກ ເນາະ. ຕົກກົກບັກລຳໄຍ. ຕົກລົງແລ້ວກໍໄດ້ເຖິງເຕີບແລ້ວ ປົວແປງກະດູກຫັກເນາະ. ຕາຍບັດນີ້ ຕາຍແລ້ວກໍຢູ່ມາກໍໄດ້ 2-3 ປີພຸ້ນແຫຼະ ລາວກໍດີ. ບັດນີ້ລະ ຕົວເອງວ່າລົງໄປອັນດູໝໍນຳໝໍຢູ່ອັນບ້ານໂພນຊິມມື້ນັ້ນນະ. ໂດຍ. ໄປແລ້ວເລີຍຖາມວ່າ ບໍ່ເຮີຍ ມີບໍ່ເຮີຍ ໝໍຊຽງໝໍທວາຍໃນເຂດບ້ານໝູ່ໂຕນີ້ ອັນເລື່ອງວ່າຊຽງທວາຍນີ້ ເຮົານີ້ຢາກໄປຊຽງໄປທວາຍເບິ່ງ. ໂດຍ. ແລ້ວເຮົານີ້ເອົາເມຍໃດກໍເມຍປົບ ເອົາເມຍໃດກໍເມຍໜີ. ໂດຍ. ແລ້ວເຮົາຢາກຮູ້ຈັກວ່າມັນຊ່ຳນີ້ ເຮົາຢູ່ໃນຕູ້ເຮົານີ້ບໍ່ ຫຼືວ່າມັນມີເຄື່ອງມີຂອງໃນເຮືອນເຮົາບໍ່ ວັດຖຸເປັນກະທຸບກະຖາເຮົາບໍ່ ຫຼືແມ່ນຫຍັງ. ໂດຍ. ມັນຈັ່ງເອົາເມຍໃດກໍປົບ ເອົາເມຍໃດກໍໜີນີ້. ເຮົາເລີຍຮູ້ຈັກ ຢາກຮູ້ຈັກນະ ພໍຖິ້ມເຮົາກໍຊິຖິ້ມນະ ພໍປະເຮົາກໍຊິປະນະ. ໂດຍ. ແຕ່ເບື້ອງກ່ອນມານັ້ນກໍມີອາຈານເວົ້າທວງເຮົາໜ້ອຍວ່າ ເຈົ້ານະມີຄາຖາກາເຜິ້ງຮ້າງ. ອັນໜຶ່ງ ອັນສອງມາແລ້ວກໍອັນຄາຖາອັນຊາຍນອນດຽວ. ວ່າຊີ້ ຄັນເຈົ້າບໍ່ປະໂຕນີ້ ບໍ່ຖິ້ມໂຕນີ້ນັ້ນ ເຈົ້າເອົາ 100 ເມຍ 1000 ເມຍກໍບໍ່ເປັນເຮືອນດອກ ວ່າຊັ້ນນະ. ໝໍເຂົາທວງນັ້ນ. ໂດຍ. ຄັກແນ່ບໍ່ໝໍ? ຄັກແນ່ ຕື່ມເງິນອີກ ເຂົາອັນລົງເບິ່ງນັ້ນ 20,000 ກີບ. ໂດຍ. ຕື່ມອີກ 50,000 ເປັນ 70 ມື້ນັ້ນ. ໂດຍ. ຄັນມັນແມ່ນໝໍເອີຍ ແລ້ວໄດ້ກະໂຕກະໂຕຂ້ອຍນີ້ມີຫຍັງ? ໝໍນັ້ນຂະໜາດເທົ່າໃດນີ້ນະ ໝໍອັນທາງເຫຼັກ 10 ນີ້ ຂຶ້ນທາງບ້ານເດື່ອນີ້. ໂດຍ ໂດຍ. ໂດຍ. ໃນກະໂຕເຈົ້າມີຊ່ຳນີ້ເດີ ມີເຄື່ອງເຈົ້າເຂົ້າເຄື່ອງລາວວ່າ. ເອົາເຂົ້າຫຍັງເນາະ ຂ້ອຍລະຄືບໍ່ເຫັນຮູ້ຈັກ. ຢາກຖະຫຼົກນອນແທນກໍມີຢູ່ແລ້ວໃນກະໂຕນີ້. ໂດຍ. ຂ້ອຍບໍ່ໄດ້ເຂົ້າຫຍັງນະເຮີຍວ່າ ເຂົ້າແຕ່ເຂົ້າໃນທ້ອງຂ້ອຍນີ້ແຫຼະ. ບໍ່ ເຈົ້າເຂົ້າຄຳເຂົ້າທອງໃນກະໂຕເຈົ້ານະ. ຫາກໜັກຫຼືເບົາຂ້ອຍບໍ່ຮູ້ ຫາກມີໃນກະໂຕເຈົ້າ. ໂດຍ. ຄັກແນ່ອີ່ຫຼີບໍ່? ແມ່ນ ແມ່ນອີ່ຫຼີເດີວ່າຊັ້ນ. ໂອ້ຍ ຍອມ ຍອມ ແມ່ນຄັກອີ່ຫຼີໝໍເອີຍ. ແມ່ນບໍ່? ຕື່ມລາວອີກ 50,000 ເປັນ 70 ມື້ນັ້ນນະ. ແມ່ນແທ້ວ່າ. ບັດນີ້ກໍແກ້ເຊືອກອອກມາ ບາຍເບິ່ງດູນີ້ ໃນຕີນນົມນີ້ ເບື້ອງນີ້ກໍມີນີ້ ບໍ່ແມ່ນອັນນັ້ນໃດ໋ ມັນນົມໂຕນີ້ນະ. ນີ້ໂຕນີ້ນີ້ ນີ້ຂອງຂ້ອຍນີ້ວ່າ. ນີ້ໂຕນີ້ກໍນີ້ນົມ ອັນນີ້ ນີ້ໂຕນີ້ນີ້. ລາວມາຈັບເບິ່ງ ຂໍໂທດເດີ ລາວຈັບ ໂອ້ ລາວວ່າ ນີ້ໃນແຂນເບື້ອງນີ້ກໍມີນີ້ ເບື້ອງນີ້ກໍມີນີ້ວ່າ. ລາວເບິ່ງ ເອີ ແມ່ນແລ້ວວ່າ ຄຳ ຂ້ອຍເຂົ້າກະຈາກຄຳ ແຕ່ກີ້ນັ້ນ ຍາພໍ່ຫົງທອງ. ໂດຍ. ຢູ່ໃນສະຫວັນນີ້ ລາວຄົນຢູ່ພຸ້ນ ຢູ່ປາກເຊພຸ້ນ ບ້ານເກີດເມືອງນອງ ລາວມາເຂົ້າຢູ່ນີ້ນະ. ໂດຍ. ບໍ່ແມ່ນວ່າຊິແທງເຂົ້າ ບົ່ງເຂົ້າບໍ່ ລາວສູດປັບເຂົ້າ ຂ້ອຍກໍໄດ້ດຽວນີ້ນັ້ນ ຂ້ອຍກໍເຂົ້າໄດ້ ຂ້ອຍກໍຈົນໄປຮຽນນຳເພິ່ນ. ໂອ້. ຈົນໄດ້ວິຊາໂຕນີ້ ສູດເຂົ້ານັ້ນ. ໂດຍ ໂດຍ. ບໍ່ໄດ້ເວົ້າ ຂ້ອຍກໍມີອີກ ຄຳດິບ ຄຳທຳມະດາ ກະຈາກຄຳຢູ່ໃນເຮືອນຂ້ອຍນີ້ກໍເປັນອັນ ໂອ້ຍ ຈົນ 2-3 ບາດພຸ້ນ ກໍຊິເວົ້າໃສ່ອັນນັ້ນ ມັນກະຈາກນະ ບໍ່ແມ່ນອັນນັ້ນດອກ ຄຳແຫຼະ ຫາກເປັນກະຈາກ ເປັນເຂັມຄຳຫັ້ນນະ. ໂດຍ. ຂ້ອຍເຂົ້າໄດ້ ຖ້າມີຜູ້ຢາກເຂົ້າກໍມາໂລດ. ໂຕນີ້ນະ ມັນໃຊ້ຫຼາຍວິຊາໃດ໋ ຫຼາຍແນວໃດ໋. ໂດຍ. ດີ. ຂັງບັງອັນຄົນເຮັດຄົນລອງກໍໄດ້. ອັນສອງມາ ເຮົາຊິເກີດເຫດເກີດລາງ ມັນແລ່ນໂລດໃນກະໂຕເຮົານີ້. ແລ່ນແລ້ວບໍ່? ສົມມຸດວ່າມັນ ເຈົ້າມີເມຍເນາະ. ໂດຍ. ຄັນມັນຊິເກີດໃສ່ເມຍໃສ່ລູກເຈົ້າ ມັນແລ່ນເບື້ອງຊ້າຍນີ້. ແລ່ນດຽດໆ ດຽດໆ ບໍ່ພໍຊິເຈັບດອກ ພໍແບບວ່າດຽດໆ ດຽດໆ ໄປມານີ້ແຫຼະ ມັນເກີດກັບລູກກັບເມຍໂລດ. ຄັນແລ່ນເບື້ອງຂວານີ້ລອງເຈົ້າເອງ. ໂອ້. ເຫັນບໍ່ຂ້ອຍອັນນີ້ ຜ້າຂ້ອຍ ຜ້າບາດຂ້ອຍພີ້ ຮອດພີ້ນີ້. ຂ້ອຍລົງອັນຫົວກະໄດແລ້ວ ມັນອັນນັ້ນນະ ມັນພະລາດແລ້ວ ພໍດີກຳຜ້າແລ້ວ ຮູດຜ້າເລີຍ. ມື້ນັ້ນມັນແລ່ນດຽດດາດດຽດດາດ ເອົາແລ້ວ ຊິເປັນຫຍັງເດ້ ຕົວເອງກໍລະວັງ ບໍ່ອັນນັ້ນວ່າ ຫາກ ມັນລືມຊະມື້ນັ້ນ ຈັບຜ້າຊິລົງຫົວກະໄດໂລດ ພະລາດໂລດ ຮູດຜ້າເລີຍໂລດ ຈອດພີ້ ຈົນໄດ້ໄປຫຍິບເຈັດເຂັມພຸ້ນນີ້ ຫຍິບຢູ່ໂຮງໝໍພຸ້ນ ໂຍມມັນພີ້ແລ້ວ ຜູ້ມືນຈົນຕິດພີ້ ເນາະ ມັນອັນເອົາອອກນັ້ນ ໂດຍ ເພາະມັນ ຄັນວ່າມັນປາດອັນນີ້ເນາະ ປາດແລ້ວ ຍຸງອັນນັ້ນໂລດ ຈົນພີ້ ຈົນຈະສຸດພີ້ແລ້ວ ນີ້ເດ້ນີ້ ນີ້ແມ່ນຂອງເຫັນບໍ່ນີ້ ນີ້ ໂດຍ ຂອງມັນຍັງຢູ່ນີ້ ຂອງອັນນັ້ນຜ້າບາດແລ້ວນີ້ ນັ້ນພຽງນີ້ ຈັ່ງວ່າ ໂອ້ຍ ບໍ່ແມ່ນຊິເຂົ້າແຂ້ວເຂົ້າຄົງເຂົ້າຫຍັງເນາະ ອັນນີ້ນະ ບໍ່ ໂດຍ ຜ້າພັນຂວັນຖືກນັ້ນເຂົ້າຄືກັນ ແຕ່ວ່າມັນບອກເຫດບອກລາງກັບເຮົາ ອັນຂອງຕາບໍ່ເຫັນແລ້ວ ມັນອັດມ້ຽນນະ ເວລາເຂົາຍິງເຂົາຫຍັງມາ ມັນແລ່ນອັດໂລດ ມັນບໍ່ໃຫ້ເຂົ້າເຮົານັ້ນນະ ໂຕນີ້ນະ ໄດ້ຮັບປະກັນໂລດ ບໍ່ໃຫ້ຕາຍຍ້ອນໂຕນີ້ນະ ມາໂລດ ໂດຍ ອີງໃສ່ອັນໜັກເບົາເລື່ອງລາຄາເຂົ້ານັ້ນນະ ກໍຫຼາຍຄົນຢູ່ ເຈົ້າຊິຢູ່ບ້ານເຈົ້າພຸ້ນ 100 ຫຼັກ 1000 ຫຼັກກໍຕາມ ບອກແຕ່ຊື່ວ່າຜູ້ນັ້ນເນາະ ແຕ່ງຂັນ ຂ້ອຍແຕ່ງຂັນຢູ່ພີ້ ໂອ້ ເຮັດກໍໄດ້ບໍ່? ຂ້ອຍບອກວ່າຊື່ຜູ້ນັ້ນເດີ ລໍໂລດ ປັບໂລດຮອດພຸ້ນນະ ໂອ້ ແບບສົມມຸດຢູ່ໄກບໍ່ສະດວກມາກໍບອກ ໂທມາໄດ້ບໍ່ນີ້? ໄດ້ ບໍ່ໄດ້ຍາກ ເຂົ້າໂລດ ບໍ່ໄດ້ຄ່າເຂັມ ຄຳດິບຂ້ອຍກໍມີ ຄຳອັນນັ້ນຂ້ອຍກໍມີ ສຳເລັດແລ້ວກໍມີນີ້ ຢູ່ໃນເຮືອນຂ້ອຍນີ້ ເຮີ້ຍ ອັນນັ້ນດອກ ບໍ່ໄດ້ຍາກ ມື້ນັ້ນຊື້ໄປແລ້ວໄປສູ່ເຂົາກິນນະ ປະຕູ ຮະ? ຊື້ໄປແລ້ວໄປສູ່ເຂົາກິນ ມື້ໄປມື້ນັ້ນນະ ບ້ານໜອງແຊນນະ ອັນຊື້ຂອງກິນບໍ່? ບໍ່ໄດ້ຊື້ຫຍັງ ໄດ້ຊື້ແຕ່ເບຍ ຊື້ແຕ່ເບຍ ຂອງກິນນັ້ນ ກິນໃນເຮືອນເຂົາເຈົ້າ ແມ່ເຖົ້າຫັ້ນແຫຼະ ແມ່ເຖົ້ານັ້ນ ໂອ້ຍ ຫາເຂົ້າໃຫ້ລາວກິນແດ່ ຫາເຂົ້າແລ້ວ ລາວກໍຫາອັນນັ້ນແຫຼະ ຈາມເອັນແດ່ ກັບປີ້ງປາ ປາທູ ຈາມປາທູ ໂດຍ ໜຶ້ງຜັກ ໂດຍ ໂດຍ ຫາອອກມາແລ້ວຂ້ອຍກໍ ເຂົາເບົາແພດນ້ອຍກັບເບົາເຈືອດກໍບໍ່ໄດ້ກິນດອກ ແລ້ວກໍຂ້ອຍນີ້ກິນສອງສາມຄຳ ແລ້ວຂ້ອຍກໍຢາ ບາດນີ້ແຫຼະ ທາງຜູ້ສາວວ່າ ອັນເອື້ອຍນະ ບໍ່ແມ່ນຜູ້ສາວດອກ ເອື້ອຍລາວຫັ້ນແຫຼະ ເອື້ອຍຂອງຜູ້ສາວບໍ່? ເອີ ຊື້ເບຍມາກິນແດ່ກວ່າ ວ່າຊັ້ນນະ ຊື້ໄດ້ເບຍ ຊື້ແນວແກ້ມແນວຫຍັງມາແດ່ ຂ້ອຍກໍເລີຍເອົາເງິນໃຫ້ເຂົານະ ໄປຊື້ເບຍມາກະລັງໜຶ່ງ ມາກະກິນບໍ່ເບິດຊ້ຳດອກ ເນາະ ເບຍລັງໜຶ່ງເນາະ ຍັງສາມສີ່ແກ້ວພຸ້ນ ຢູ່ໃນຫັ້ນນະ ເບຍລັງນັ້ນນະ ຈັກໜ້ອຍກັບຜູ້ນັ້ນມາກະກິນ ເອື້ອຍນ້ອງເຂົາຫັ້ນແຫຼະ ສາມສີ່ຄົນດອກກິນຢູ່ໃນຫັ້ນ ໂດຍ ໂດຍ ກິນແລ້ວກໍຜູ້ນັ້ນກໍໄປ ຜູ້ນີ້ກໍໄປ ເອົາໄປເອົາມາກັບຜູ້ສາວກໍ ອັນລູກແອວຢາກກິນຂະໜົມກໍໄປຊື້ຂະໜົມກັບແມ່ຈັນເລີຍອີກ ຜູ້ສາວກໍດີ ເອີ ກໍບລັອກນິດອອກອີກເລີຍ ກໍບໍ່ເວົ້າຫຍັງອີກວ່າ ໂອ້ຍ ຈັ່ງຊັ້ນ ປົບໜີເລີຍຕິພໍ່ຕູ້? ເອີ ປົບໜີໃນກາງເວັນເລີຍ ເອີ ບໍ່ເຫັນເລີຍ ໂທກໍບໍ່ໃຫ້ໂທນະ ຄັນປາກົດວ່າ ແຕ່ຕອນນີ້ນະກັບມາແລ້ວຕິ ຕອນນີ້ ອັນໃດ? ເພິ່ນນະ ຜູ້ໜີນະ ເອົ້າ ຈັກມາບໍ່ມາແລ້ວ ຄົງບໍ່ ໂທກໍບໍ່ໄດ້ເດນີ້ນະ ເບີເນັດກໍໂທບໍ່ໄດ້ ເບີມືຖືກໍບໍ່ໄດ້ ໂທໃສ່ຍາມໃດກໍບໍ່ວ່າງ ບໍ່ວ່າງມືຖືກໍດີ ໂອ້ ຂ້ອຍກໍເລີຍຢ່າເລີຍແຫຼະ ທັງແມ່ນັ້ນວ່າ ບອກແມ່ນັ້ນວ່າ ເມືອເດີຕູ້ເດີ ວ່າ ເອີ ລາວວ່າ ເປັນໃດເນາະ ອັນ ບໍ່ ມັນມາ ມັນກໍຊິ ອັນນັ້ນນິດໃໝ່ວ່າຊັ້ນນະ ໂດຍ ເຂົານິດໃໝ່ໃຫ້ວ່າຊັ້ນນະ ກໍມິດຈັດເລີຍ ແລ້ວກໍຢ່າ ຊິມີວຽກຫຍັງອັນເຊົ້ານັ້ນນະ ມາແລ້ວກໍຫໍ່ເຂົ້າຕົ້ມລົງໄປຂາຍຕະຫຼາດ ເຂົ້າຕົ້ມອັນນີ້ນະ ເຂົ້າຕົ້ມມັນແບບອັນເຮັດ ເອີ ຂະໜົມມົກບໍ່? ບໍ່ແມ່ນຂະໜົມມົກ ຂະໜົມທຳມະດາເຮົານີ້ ຂະໜົມມົກຕ້ອງໄດ້ຕຳໄດ້ນຽງແມ່ນບໍ່? ອັນນີ້ເຂົ້າທຳມະດານີ້ແຫຼະ ເອົາລົງໃສ່ນີ້ ແລ້ວກໍພັບ ອັນນີ້ເດ້ ເຂົ້າຕົ້ມຜັດຫັ້ນນະ ພັບແລ້ວກໍ ເອົາເຂົ້າໃສ່ເລີຍຫັ້ນນະ ອັນນັ້ນ ແມ່ນ ຕອກຫ້ອຍນີ້ ໂດຍ ຂັດມ້ຽນນະ ກໍໄປຕົ້ມ ຕົ້ມໄດ້ ບໍ່ແມ່ນໜຶ້ງໄດ້ ຕົ້ມເອົາ ເອີ ຄັນວ່າຂະໜົມ ມັນເນາະ ກໍຕົ້ມ ຂະໜົມມັນອັນນັ້ນນະ ມົກນັ້ນເຮົາຕ້ອງໜຶ້ງເອົາເນາະ ໂດຍ ຕົ້ມບໍ່ໄດ້ ໂດຍ ອັນນີ້ຕົ້ມ ຕົ້ມແລ້ວໄປຂາຍ ມີຜູ້ສັ່ງຢູ່ຫັ້ນຢູ່ນີ້ນະ ໂດຍ ໂອ້ຍ ເວົ້າບໍ່ແມ່ນວ່າອັນນັ້ນດອກ ອັນຂາລາວນັ້ນ ອັນຊ່ຳກະຕິກນ້ຳອະນາໄມເຮົາຫັ້ນແຫຼະ ອໍ ປະຕູ ຂາລະບໍ່? ເອີ ຖາມກໍອັນຊຸມໄປນຳຂ້ອຍຫັ້ນກວ່າ ບໍ່ແມ່ນຂ້ອຍເວົ້າເອົາໄດ໋ນີ້ ປານນັ້ນບໍ່ ພໍ່ໃຫຍ່ ຮະ? ກະໂຕເດ້ຈ້ະປະຕູ ກະໂຕຊ່ຳໃດ? 80 ໂລ ກໍຄິດເບິ່ງຫັ້ນແຫຼະ ລາວນັ້ນຕິດນະ ມັນກໍຊິແມ່ນຢູ່ ກະຊິງລຸ້ນໝູນກັບນະ ຄັນເອື້ອຍນະ ຜູ້ດີງາມເອື້ອຍລາວນະ ປິ່ນບໍ່ຊິ ກະໂຕລາວນັ້ນ ອັນຂາລາວ ຂາທັບກັບໄປ ມັນອັນອອກໄປເບື້ອງ ແຕ່ລະເບື້ອງນັ້ນ ໂຍ ໝາກພ້າວນີ້ຍັງນ້ອຍກວ່າ ລາວຍ່າງແກວ່ງກົ້ນວ່າໂອນເອນໂອນເອນ ໂຫດແທ້ເນາະປະຕູເນາະ ຄັນເຮົາເອົານີ້ເອົາໄດ້ບໍ່ປະຕູ? ບໍ່ໄດ້ ຂ້ອຍເອົາບໍ່ໄດ້ ເອີ ຂ້ອຍນະບໍ່ ຍັງຍິນແມ່ວ່າ ມັນບໍ່ໄດ້ເຮັດຫຍັງນະ ຂີ້ຄ້ານເດ້ວ່າ ມັນກາຍຂີ້ຄ້ານ ມັນກໍຊິຈະໄປເຮັດວຽກ ມັນກໍເຮັດບໍ່ໄດ້ເນາະ ມັນກໍໂຕລາວນັ້ນໃດ ກໍແມ່ນແຫຼະເນາະ ພໍ່ຕູ້ເນາະ ມັນເຮັດບໍ່ໄດ້ແລ້ວ ມັນໜັກເນາະ ພໍ່ຕູ້ເນາະ ໂອ້ ໜັກແຂ້ງໜັກຂາ ກໍບໍ່ຍາກ ອັນນັ້ນ ເລືອບນິດເລືອບຫຍັງອອກດອກ ຂ້ອຍກໍມາ ຂ້ອຍກໍຊິບອກໂລດ ຂ້ອຍກໍບໍ່ເວົ້າວ່າຂ້ອຍເອົາບໍ່ໄດ້ນັ້ນ ຟັງໄປນີ້ແຫຼະ ຈັ່ງຊີ້ ຄົນທີ່ເສື້ອແດງ ໃຜກໍຊິໄປຫານເວົ້າເນາະ ຄົນທີ່ເສື້ອແດງນັ້ນບໍ່? ໂນນເນນ ໂນນເນນຢູ່ແລ້ວເນາະ ອໍ ຖືວ່າ ຄັນເອື້ອຍລາວນັ້ນຄືທຳມະດານັ້ນ ເອື້ອຍນັ້ນໄດ້ສາມ ໄດ້ລູກສາມອັນນັ້ນ ເອື້ອຍນັ້ນ ໄຄກວ່ານ້ອງ ຂ້ອຍເບິ່ງນີ້ ຄັນຜູ້ນ້ອງນະ ມັນເຫຼືອໂພດ ລາວອັນແມ່ນັ້ນວ່າ ແຕ່ກີ້ຂ້ອຍກໍຕຸ້ຍຊ່ຳກັນກັບເຂົານີ້ແຫຼະ ວ່າຊັ້ນນະ ຂ້ອຍນີ້ມັນຈ່ອຍ ດຽວນີ້ຈ່ອຍແລ້ວ ມັນເຖົ້າແລ້ວ ລາວວ່າ ໂດຍ ເອົາແບບນັ້ນແຫຼະ ຈັ່ງນອນກອດອຸ່ນ ອຸ່ນ ອັນໃດ ນອນດີເນາະ ອັນນັ້ນກໍແມ່ນຢູ່ແລ້ວເນາະ ມັນເຫຼືອໂພດນັ້ນນະ ໂພດຊະນີ້ດອກ ນອນໄປນອນມາ ຂາກາດເຮົາໄດ້ຊະ ຄັນລາວເອົາຂາມາກາຍອັນເອິກເຮົານີ້ລຸກບໍ່ໄດ້ ລາວເຕັງອັນເອິກເຮົາແມ່ນນີ້ແລ້ວໂລດ ຢ່າຫາຍໃຈ ຫາຍໃຈກໍຊິອອກມັນແລ້ວເນາະ ເວົ້າຄວາມຂີ້ລຽດລະອາຍກັນຂຶ້ນໄປນັ້ນກໍຊ່ຳກັນແລ້ວ ຂຽດກະປາດງອຍຄອນຍາງພຸ້ນແຫຼະ ຈັກຊິເວົ້າໄປສັງແຫຼະ ຊ່ຳຂຽດກະປາດງອຍແຄ່ຄອນຍາງນະ ລີງອຸ້ມມະພ້າວບໍ່ ປະຕູ ຄ່ອຍວ່າ ຍັງກະເດກກະດອກ ຖາມເຂົາອັນຜູ້ໄປນຳຫັ້ນແຫຼະ ເຂົາບ່າວ ຂ້ອຍຈະເມົາ ດຽວມຶງເລົ່າຢ່າງ ເນາະ ເນາະ ຂ້ອຍວ່າເອົາມາຊີມເບິ່ງດີກວ່າ ເຂົ້າຕົ້ມນະ ເຈົ້າຄືມີສວນສະໜຸກໄປແດ່ 7-8 ໂມງພຸ້ນມັນຈັ່ງສຸກວ່າຊັ້ນນະ ເນາະ ປະຕູ ເຈົ້າຄືມີສວນສະໜຸກໄປນຳແດ່ ອັນໃດ ໄປອັນພຸ້ນແຫຼະ ບ້ານບັງອັນນັ້ນແຫຼະ ຊວນສາວນົກໄປ ສວນນີ້ແຫຼະ ບໍ່ໄດ້ ຊວນ ໄປບໍ່ມື້ອື່ນ ໄປອັນ ໄປໃສ ຜູກແຂນນັ້ນ ລູກຂ້ອຍຢູ່ບ້ານນັ້ນ ບ່ອນເຮົາໄປ ບ້ານໃດ ຜູກແຂນອອກແຕ່ກຳ ໄປບໍ່ ຫົວເມືອງບໍ່? ໄປຫົວເມືອງ ໄປແລ້ວກໍໄປນຳ ຂ້າງົວໂຕໜຶ່ງຜູ້ໃດ ໂອ້ ງົວກໍເອົາເມືອແຕ່ເຮືອນພີ້ ໃຫ້ລົດໄຖນີ້ແກ່ງົວເມືອນີ້ ໂອ້ຍ ພໍ່ຈັ່ງມີລົດໄຖເນາະ ຄິດວ່າ ບໍ່ ລູກຊາຍແກ່ງົວເມືອ ມາແລ້ວກໍຢອດເຂົ້າໃຫ້ພໍ່ ແລ້ວກໍວ່າຊິໃຫ້ຢູ່ດອກ ບໍ່ແມ່ນຈ້າງດອກອັນນີ້ນັ້ນ ໂດຍ ເພິ່ນຢາກເອົາເມືອຜູກແຂນເມຍເພິ່ນອອກແຕ່ກຳ ວ່າອອກແຕ່ກຳ ແລ້ວກໍເອົາໃຫ້ລູກໂຕໜຶ່ງງົວນັ້ນ ເຂົາກໍແກ່ງົວແຫຼະເມືອລົດນັ້ນ ນີ້ດອກ ມື້ອື່ນນີ້ນັ້ນ ຝົນຕົກກໍໃຫ້ໄປລູກນັ້ນ ເນາະ ນຸ່ງຜ້າຢາງໄປເນາະພໍ່ໃຫຍ່ ອັນນັ້ນແຫຼະຈັ່ງວ່າ ຝົນຕົກກໍໃຫ້ໄປເພິ່ນວ່າ ຜູກແຂນອອກກຳ ເທື່ອຢາງເຈົ້ານັ້ນມາພໍ່ເອີຍ ເຈົ້າວ່າຊິໄດ້ໄປມື້ນີ້ ຄັນວ່າໄດ້ກໍບໍ່ຢູ່ແລ້ວ ເພິ່ນຄືມີມາເອົາເຈົ້າ ຮະ ເພິ່ນຄືມີມາເອົາເຈົ້າ ໃຜ ລູກຊາຍເຈົ້າແຫຼະ ອັນມາເອົາຢູ່ເຮືອນນະ ແມ່ນ ເອົາລົດຈັກມາເອົາ ບໍ່ ຂ້ອຍຊິເອົາລົດຂ້ອຍເອງແລ້ວໄປ ບໍ່ອັນນັ້ນ ວຽກງານເພິ່ນຫຼາຍເນາະປະຕູເນາະ ສະບາຍ ຂອງມັນຊິຜູກມື້ອື່ນນີ້ ມັນໃຫ້ໄປແຕ່ເດິກພຸ້ນ ປາດ ແຕ່ເດິກ ເອົາ ເພື່ອໃຫ້ມັນທັນເດ້ ຄືຊິຫຼາຍຄົນເຕີບແລ້ວ ຂອງງົວເປັນໂຕເນາະ ແມ່ນແຫຼະ ແມ່ນ ບໍ່ແມ່ນເນາະ 3 ໂມງໄປແລ້ວປະຕູ ຜູກອັນແຂນນະ ບໍ່ແມ່ນຜູກແຂນນັ້ນດອກ ຜູກແຂນອອກແຕ່ກຳ ໂອ້ ຜູກແຂນອອກແຕ່ກຳ ເພິ່ນຢາກເຮັດແລ້ວກໍໃຫ້ລູກເນາະ ໂດຍ ຕ້ອງໄດ້ຍ້ອນ ໂດຍ ມາຢອດເຂົ້າຢອດນ້ຳກໍແມ່ນແຕ່ເຂົານັ້ນໄຖໃຫ້ເນາະ ຄັນຈ້າງຜູ້ອື່ນກໍເບິດຫຼາຍເຕີບ ແມ່ນຢູ່ປະຕູ ອັນນີ້ເປັນລູກຕົວເອງເນາະ ລູກຕົວເອງດີກວ່າ ບໍ່ແມ່ນວ່າມັນເອົາຄ່າຈ້າງລາງວັນດອກ ເອົາງົວນັ້ນກໍ ໂດຍ ຂໍເມືອຜູກແຂນເມຍ ແລ້ວກໍໃຫ້ລູກຕົວເອງ ແຕ່ມັນບໍ່ໄດ້ມາເຮັດກໍຍັງຊິໃຫ້ຢູ່ແລ້ວງົວນະ ນະ ໃຫ້ຫຼານເນາະປະຕູເນາະ ໃຫ້ຜູກແຂນຫຼານ ອອກແຕ່ນັ້ນນະ ຈັ່ງວ່າ ໂດຍ ບໍ່ທັນໄດ້ໃຊ້ຊື່ໄດ໋ດຽວນີ້ນະ ແລ້ວມື້ອັນຜູກແຂນແລ້ວກໍເບິດຄົນໃນອັນມາຜູກແຂນແລ້ວກໍບອກຊື່ເລີຍນະ ສະໃພ້ບໍ່ປະຕູ ຮະ ສະໃພ້ຊື່ຫຼານ ໃຊ້ຊື່ຫຼານໃຫ້ ແປວ່າເຮົາກໍໄລ່ເບິ່ງມື້ ຄັນຄົນເກີດວັນແຂງ ເຮົາກໍໃຊ້ຊື່ອ່ອນ ບໍ່ປະຕູ ຄັນເກີດວັນອ່ອນໃຊ້ຊື່ແຂງ ນີ້ໃດ ມັນເລື່ອງການເກີດນະ ເກີດວັນຫຍັງ ເຮົາກໍໄລ່ຕາມມື້ມັນເກີດນັ້ນແຫຼະ ຕາມໂຄງມັນແຫຼະ ເລື່ອງອັນເຖົ້າແກ່ໂບລານເພິ່ນບອກວ່າ ຄັນເກີດວັນແຂງນະໃຫ້ໃຊ້ຊື່ອ່ອນ ຄັນເກີດຊື່ອ່ອນນະໃຊ້ວັນແຂງ ຂ້ອຍມີເບິດ ເລື່ອງເມຍຜົວເມຍນີ້ ໂດຍ ຄັນວ່າເຈົ້າເກີດ ອັນເຈົ້າເກີດປີແຂງແມ່ນບໍ່ ແຂງເອົາແຂງນີ້ ບໍ່ໄດ້ເນາະ ບໍ່ເປັນເຮືອນໂລດ ຄັນແຂງເອົາອ່ອນນີ້ໄດ້ ແປວ່າ ຄັນທາດໄຟກັບທາດນ້ຳນີ້ ເອົາກັນໄດ້ຢູ່ ໂດຍ ແຕ່ຢາກແພ້ກັນຈັກໜ້ອຍ ແມ່ນໆ ໝໍທາດນ້ຳນີ້ແພ້ໝໍທາດໄຟ ແມ່ນໆ ເອົານ້ຳມອດໄຟໄດ້ ແມ່ນໆ ເອົາໄຟມອດນ້ຳບໍ່ໄດ້ ບໍ່ໄດ້ ຈັ່ງຊີ້ນະ ນີ້ຫັ້ນເດ້ 12 ລາສີຂ້ອຍມີເບິດຢູ່ໃນເຮືອນຂ້ອຍນີ້ ເລື່ອງຜົວກັບເມຍນີ້ ຫຍັງກໍຕາມ ຮູ້ເບິດເນາະປະຕູເນາະ ໄລ່ເບິ່ງໃນຫັ້ນເນາະ ຫາກແຕ່ວ່າຂ້ອຍເອົາໄປນີ້ ຂ້ອຍເອົາມາຖືກອັນ ຂ້ອຍນີ້ຜູ້ໜຶ່ງນັ້ນຖືກທາດອັນນ້ຳກັບທາດນ້ຳນີ້ ຄັນເອົາກັນໃນຮ່າງມີໃດ ທາດດຽວກັນຢູ່ນຳກັນນີ້ ທາດໄຟກັບທາດໄຟນີ້ ບໍ່ເປັນຫຍັງ ມີແຕ່ເອົາກັນເລີຍ ໄໝ້ກັນເລີຍໂລດໝໍນີ້. ໝໍທາດໄຟກັບທາດ ໃສ່ກັນຢ່າງດຽວເນາະ. ຄັນໝໍທາດນ້ຳນີ້ ເມຍເປັນທາດນ້ຳເນາະ ຜົວເປັນທາດໄຟນີ້ ເມຍຢາກແພ້ຜົວຈັກໜ້ອຍ. ແມ່ນແຫຼະ ເພາະວ່າເອົານ້ຳມອດໄຟນັ້ນ. ແມ່ນແຫຼະ ຜົວເວົ້າຫຍັງບໍ່ໄດ້ ໂດຍ ແປວ່າເມຍມອດລົງໂລດ ຄວາມເວົ້າຄວາມຫຍັງກໍດີ. ຄັນວ່າທາດຖືກທາດແລ້ວ ບໍ່ຮັ່ງກໍມີ. ໂອ້ ຈັ່ງຊີ້ໄດ໋ ເລື່ອງກັນກັບຄົນນີ້ ເອົາຜົວເອົາເມຍກັນ ຊັ້ນເພິ່ນກໍບໍ່ຫາວັນຈົບມື້ງາມເດ້ເນາະ. ແມ່ນເດ້ເນາະ ເມື່ອແຕ່ງແກ້ແຕ່ງຫຍັງ ຄັນຈະໄປຜູກແຂນກັນ ເອີ ລູກເອີຍຫຼານເອີຍ ໃຫ້ຢູ່ດີມີແຮງເດີ ໃຫ້ໝັ້ນໃຫ້ຍືນ. ຄັນຜູ້ເຖົ້າກໍໃຫ້ເປັນຮົ່ມໂພຮົ່ມໃຍ ໃຫ້ລູກໃຫ້ຫຼານແມ່ນບໍ່? ໂດຍ ບໍ່ໄດ້ຍິນວ່າ ໂອ້ຍ ຜູກປັບໃຫ້ມຶງຕາຍເດີ ມື້ອື່ນມື້ຮືນີ້ ບໍ່ໄດ້ຍິນຈັກເທື່ອເນາະ. ມີແຕ່ວ່າໃຫ້ໝັ້ນໃຫ້ຍືນແມ່ນບໍ່ແລະ ຜູກແຂນກັນ. ຈັ່ງຊີ້ໄດ໋. ແມ່ນ ໃຫ້ມຶງຕາຍຊະເດີ ໄປທາງບົກໃຫ້ມຶງຕາຍທາງບົກ ໄປທາງນ້ຳມຶງຕາຍທາງນ້ຳ ບໍ່ໄດ້ຍິນຈັກເທື່ອ. ໂດຍ ໝໍນັ້ນເວົ້າແນວນັ້ນ. ໂດຍ ມີແຕ່ວ່າ ໂອ້ຍ ຜູກໃຫ້ຜູ້ເຖົ້າກໍໃຫ້ເຈົ້າເປັນຮົ່ມໂພຮົ່ມໄຮໃຫ້ແກ່ລູກແກ່ຫຼານເດີ ເຖົ້າເອີຍ. ໂດຍ ແນວໃດກໍດີໃຫ້ເຈົ້າໝັ້ນເຈົ້າເມີນ ຈັ່ງຊັ້ນຊີ້. ໂດຍ ຜູກເດັກນ້ອຍກໍພຸ້ນແຫຼະ ໃຫ້ມຶງໃຫຍ່ມາ ໃຫ້ມຶງເປັນເຈົ້າເປັນນາຍ ໃຫ້ມຶງເປັນແນວນັ້ນແນວນີ້ແຫຼະເນາະ. ຄວາມດີນັ້ນນະ. ແມ່ນໆ ບໍ່ໄດ້ຍິນຈັກເທື່ອວ່າ ໂອ້ຍ ໃຫ້ມຶງຕາຍ ຈັ່ງຊັ້ນ ບໍ່ ບໍ່ເນາະ. ຄວາມງາມ ຄຸນງາມຄວາມດີ ຈັ່ງວ່າເວົ້າກັນຄືກັນ. ໂດຍ ຄືກັນກັບຂ້ອຍ ເອົາເມຍ ເອົາຜູ້ນັ້ນກໍປັບ ເອົາປະຜູ້ນີ້ກໍໜີ ໃຜຊິຢາກປະ ໃຜຊິຢາກຖິ້ມແມ່ນບໍ່ເມຍ? ແມ່ນແຫຼະ ໃນໃຈນີ້ກໍຢາກໄດ້ຜົວດຽວເມຍດຽວຈົນເຖົ້າຕາຍຈາກກັນພຸ້ນແຫຼະ ມັນຫາກເປັນ ບາດມັນເປັນນັ້ນນະ. ແມ່ນແລ້ວພໍ່ຕູ້ເອີຍເນາະ. ຄືກັນກັບເພິ່ນເວົ້າວ່າ ເຈົ້ານະເກັບດອກໄມ້ຮວມຫຼາຍຕົ້ນຫຼາຍກໍ ໂດຍ ມັນກໍຈັກເປັນແນວໃດລະ ເຮົາຊ່ອງບໍ່ເຫັນເນາະ. ແມ່ນແຫຼະ ຄັນວ່າເຫັນຄືກັນກັບແຍງແວ່ນນີ້ແຫຼະ ຮູບກູນັ້ນ ຍັງວ່າປະໄດ້ ເນາະ. ອັນນີ້ມັນບໍ່ຈັກເນາະ ແຍງແວ່ນບໍ່ເຫັນເງົາ ເນາະພໍ່ຕູ້. ແມ່ນ ຄືກັນເອົາເມຍນີ້ບໍ່ຈັກຫຍັງ ຂ້ອຍກໍເອົາໄປ ຫາກບໍ່ຢ່າ. ເອົາເມຍນີ້ຍັງຊິເອົາຢູ່ຈັກມື້ໃດລະເອົານີ້ ແຕ່ວ່າເອົາຢູ່ເນາະພໍ່ຕູ້ເນາະ. ເອົາ ຂ້ອຍຈັ່ງວ່າປະກາດອອກກໍແມ່ນ ເວົ້າກໍແມ່ນ ຖ້າວ່າເມຍເປັນເມຍອັນຫຍັງກໍດີ ໂດຍ ຂ້ອຍນະມອບໃຫ້ເມຍເບິດ. ບາດນີ້ ຊັບສິນເນາະ ມອບໃຫ້ເມຍເບິດ. ຄືກັນກັບເມຍຜູ້ທີ່ປະກັນໄປນີ້ ເຂົາກໍຖາມຄັກແນ່ໄດ໋ນີ້ ຫາກເຂົາບໍ່ຢາກຢູ່. ໂດຍ ຢ່າມັນເຄີຍແນວໃດແລ້ວກໍຫາເອົາແນວນັ້ນ. ໂດຍ ເຂົາເຄີຍແຫຼະ ເຮົາກໍບອກບໍ່ໄດ້ ສອນບໍ່ເປັນ ບໍ່ ຄົນລູກຄົນພໍ່ຄົນແມ່ແຮ່ຄົນຈິດຄົນຈອມເນາະ. ເນາະ ແມ່ນໆ ຄັນເອື້ອຍນ້ອງເຮົານີ້ຊິສອນເອົາແຫຼະ. ໂດຍ ແມ່ນ ຫຍັງກໍດີ ອັນນີ້ມາຢູ່ຊ່ຳຢູ່ນຳເຮົາແຫຼະ ກໍພໍຢູ່ພໍກິນແມ່ນບໍ່? ໂດຍ ເຮືອນໂຕບາດ ພາຍເຮືອນໂຕຂີ້ແມວເຕັມກະດົງ ທຳມະດາມາພໍຢູ່ພໍກິນກໍຢູ່ໄປກວ່າ. ໂດຍ ອາຍຸບໍ່ໄດ້ຮອດ 100 ປີແລ້ວຫວາ ຢູ່ໄປອາຍຸຊ່ຳນັ້ນແຫຼະ ມັນຊິຢູ່ຈັກປີ ລາງເທື່ອເອົາຜິດກໍມີ ເອົາຖືກ ເນາະ ຄືກັນກໍເອົາຜ່ານມາແລ້ວແມ່ນບໍ່? ເຂົາຕີ ແມ່ນ ຂ້າຈົນແຂ້ວຫັກແຂ້ວຫ້ຽນ ກໍຍ້ອນຫຍັງ? ຍ້ອນຜົວ ເນາະ ມາດີບໍ່ດີ ຊ່ຳເຮົານີ້ ຊິໄປເວົ້າໄປຫຍັງ ຄວາມໜຶ່ງບໍ່ໄດ້ເວົ້າກັບເມຍ. ແມ່ນແຫຼະ ເອົາ 7-8 ມື້ ໝູ່ເຈົ້າເຄີຍບໍ່ຊັ້ນ ຊິໄປຂ້າລູກຕີເມຍ ເນາະ ບໍ່ເຄີຍ. ບໍ່ທັນໄດ້ເວົ້າກັນຫຍັງນະ ໄປໂລດ ເນາະ ໄປແລ້ວກໍໄປ ເມືອບັດເຕຍວ່າ ຕີວ່າຂ້ອຍນີ້ຫຼິ້ນສັງຄົມແກ່ຈັ່ງຊັ້ນຈັ່ງຊີ້ ເມືອເວົ້າກັບແມ່ພຸ້ນ ເນາະ ເອົາບໍ່ພໍອັນໝໍລ່າມແມ່ນບໍ່ ມາບອກໝໍລ່າມ ເຮັດກະທາງໃດກໍເຮັດກັບຂ້ອຍນັ້ນ. ຂ້ອຍກໍບໍ່ຈັກອ່ອນຮອດອ່ອນ ເມຍເວົ້າແນວນັ້ນ ເຮັດຄືອັນທັງໝາຍ່ຽວ ເຮັດຄືຊ້າງນອນ ແມ່ນຫຍັງດີ ຂ້ອຍຊ້າງນອນກັບໝາຍ່ຽວ ເນາະ ຂ້ອຍລະບໍ່ຈັກຮອດເຮັດແນວນັ້ນ ເມຍເວົ້າໄດ໋ນີ້ ເມຍເວົ້າຫັ້ນບໍ່ ຄັນເວົ້າວ່າຂ້ອຍນະສັງຄົມແກ່ ບັດເມຍບັດແຮງກວ່າຂ້ອຍ ແຮງກວ່າເນາະ ເກີນໄປຕິ ຊ້າງນອນກັບໝາຍ່ຽວມັນເຮັດແນວໃດ ແຮງມາ ຊ້າງນອນມັນເຮັດແນວໃດ ໝາຍ່ຽວມັນເຮັດແນວໃດ ຂ້ອຍຈັ່ງວ່າຂ້ອຍບໍ່ຮູ້ນັ້ນ ແຮງໂຫດເນາະ ພັດເວົ້າວ່າຂ້ອຍນະສັງຄົມແກ່ ບັດເມຍບັດແຮງຮູ້ຈັກ ອັນໂຫດກວ່າຫັ້ນບໍ່ ກວ່ານັ້ນ ໝາຍ່ຽວຊ້າງນອນກໍມີ ເວົ້າໄປ ເວົ້າກັບຂ້ອຍນີ້ຢາກເວົ້ານະ ບໍ່ມີຄວາມເວົ້ານັ້ນນະ ໂອ້ຍເນາະ ພໍ່ຕູ້ເນາະ ຊິເວົ້າໄດ້ ໂອ້ຍ ເຊົາ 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 ຢາກເວົ້າຫຍັງກໍຕາມດອກ ໂອເຄເນາະ ພໍ່ຕູ້ເນາະ ທາງຫຼານຊິກັບກ່ອນແລ້ວ ພໍ່ຕູ້ເອີຍ ບັດນີ້ ເດີ ກັບກໍກັບແຫຼະ ໂດຍ ຢູ່ດີມີແຮງເດີ ພໍ່ຕູ້ເດີ ແລ້ວດຳໄຮ່ດຳນາຈັ່ງຈະມາວ່າກັນໃໝ່ ພຸ້ນແຫຼະ ມື້ອື່ນກໍຊິລົງໄປພຸ້ນແຫຼະ ມື້ອື່ນກໍຜູ້ນັ້ນມາເດ້ ໃຜ ມາແຕ່ວິລະພຸ້ນແຫຼະມື້ອື່ນ ໃຜ ໃຜ ບ່າວແຫຼ້ ເພິ່ນຊິລົງມາບໍ່? ມາມື້ອື່ນນີ້ແຫຼະ ຊິລົງມາແລ້ວບັດນີ້ນະ ດີແລ້ວ ລາວລົງມາ ມາພັກບໍ່ ຫຼືວ່າມາ ມາພັກ ມານີ້ແຫຼະ ໂດຍ ໂດຍ ໂທກໍບໍ່ຕິດ ບໍ່ຮັບ ໂດຍ ບໍ່ແມ່ນບໍ່